ພີ່ນ້ອງ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຄຳຫວາດ Channel ເດີ. ມາພົບມາເຈີກັບຄຳຫວາດມື້ນີ້ເນາະ ຄຳຫວາດຈະພາພໍ່ແມ່ພີ່ນ້ອງເຮົາມາເດີນວັດຫົວກະບືເລີຍນີ້ພີ່ນ້ອງ. ໂອ້ ເອົາຫຍ້າໃຫ້ງົວໃຫ້ຄວາຍເນາະ ຄວາຍລ່ອນໄດ໋ນີ້ພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ແຕ່ວ່າເຮົາກໍຕ້ອງໄປບູຊາເອົາເນາະ ເອົາຫຍ້າມາໃຫ້ເພິ່ນກິນ ນີ້ ເຂົາກໍມາປ້ອນໃຫ້ກິນເນາະ ປ້ອນກິນແບບນີ້ ຫຼາຍໂຕເລີຍ ມີແຕ່ໂຕງາມໆ ໂອ້ ມີໂຕງາມໆເລີຍພີ່ນ້ອງ. ນີ້ ສີງາມເນາະ ຄວາຍລ່ອນເນາະ. ໂອ້ ກິນຈົນກ້ຽງເນາະ ກິນຈົນບໍ່ມີຫຍ້າເລີຍນີ້. ຝາກພໍ່ແມ່ພີ່ນ້ອງເຮົາເດີ ກົດຕິດຕາມ ກົດໄລ ກົດແຊ ຄອມເມັນກັນເຂົ້າມາເດີພີ່ນ້ອງເດີ. ກະມາເຂົ້າຊ່ອງທີ່ເຂົາທຳບຸນບູຊາເນາະ ອີ່ຫຍັງ ທ້າວເວດສຸວັນເນາະພີ່ນ້ອງເນາະ ນີ້ ເວດສຸວັນ ເຂົາບູຊາໄຫວ້ນ້ຳແດງເນາະພີ່ນ້ອງເນາະ. ໄປພີ່ນ້ອງ ຄຳຫວາດກະຊິພາພໍ່ແມ່ພີ່ນ້ອງເນາະ ເດີນໄປເລື້ອຍໆເນາະພີ່ນ້ອງເນາະ. ໂອ້ ນີ້ເຂົາກະເຮັດໃໝ່ແລ້ວເນາະ ຄຳຫວາດກະບໍ່ໄດ້ມານານແລ້ວເນາະພີ່ນ້ອງເນາະ ມາເຮັດໃໝ່ ບູຊາໃໝ່ ຂະຫຍາຍໃໝ່ ເພາະວ່າຄຳຫວາດບໍ່ໄດ້ມານານແລ້ວ ຢູ່ທີ່ວັດຫົວກະບືນີ້ພີ່ນ້ອງ. ໃຜເຫັນຄລິບນີ້ແລ້ວ ຂໍທຸກທ່ານເນາະ ໄດ້ບຸນກຸສົນນຳກັນຫຼາຍໆເດີພີ່ນ້ອງເດີ ພາພໍ່ແມ່ພີ່ນ້ອງເຮົາ ມື້ນີ້ຄຳຫວາດມາເອົາບຸນ. ແຕ່ກີ້ເພິ່ນຊິຂະຫຍັບເຮັດຝັ່ງແລ້ວເນາະ ເພາະວ່າບໍ່ໄດ້ມານານ ຫຼາຍເດືອນ ເປັນປີແລ້ວບໍ່ຈັກ ຄຳຫວາດກະບໍ່ໄດ້ມາເນາະພີ່ນ້ອງເນາະ. ດຽວຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງກ່ອນ ດຽວຈັ່ງຊິໄປຖວາຍສັກກາລະບູຊາເນາະພີ່ນ້ອງເນາະ. ດຽວຄຳຫວາດກະຊິໄປກາບໄປໄຫວ້ກ່ອນເດີພີ່ນ້ອງເດີ. ຫຼັງຈາກຄຳຫວາດໄດ້ບູຊາສັກກາລະຮຽບຮ້ອຍແລ້ວເນາະ ຂໍພອນຮຽບຮ້ອຍແລ້ວ ກະມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງຕໍ່. ຂໍອະໄພເດີພີ່ນ້ອງເດີ ຊິຈາມເນາະພີ່ນ້ອງເນາະ. ເນາະ ເດີນຕໍ່ເນາະ. ນີ້ ຫີບເງິນຫີບຄຳເນາະພີ່ນ້ອງເນາະ ຊິເອົາມາໃສ່ນີ້ເນາະ ເອົາເງິນມາໃສ່ເນາະພີ່ນ້ອງເນາະ. ຄຳຫວາດກະຊິພາພໍ່ແມ່ພີ່ນ້ອງເຮົາເລາະໃນວັດເນາະພີ່ນ້ອງເນາະ ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງກ່ອນ. ກະຊິເຂົ້າໄປກາບໄປໄຫວ້ຢູ່ຂ້າງໃນເນາະພີ່ນ້ອງເນາະ ແຕ່ຄຳຫວາດກະຊິເຂົ້າໄປຂ້າງໃນ ມາຖ່າຍຂ້າງໃນໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເນາະ ຂໍພອນຕໍ່ເດີພີ່ນ້ອງ. ນົກພະແກ້ວເຮົາ ນົກພະແກ້ວເນາະ ເຂົ້າມາຂ້າງໃນ ມີສາຍສິນຄັກແນ່ ແລ້ວກໍ ຮຽບຮ້ອຍເດີພີ່ນ້ອງເນາະ ສ່ຽງໂຊກສ່ຽງໄຊເດີພີ່ນ້ອງ. ຄລິບນີ້ກໍເອົາບຸນມາຝາກພໍ່ແມ່ພີ່ນ້ອງກັນເບິດທຸກຜູ້ທຸກຄົນເນາະພີ່ນ້ອງເນາະ. ມາວັດຫົວກະບືເດີພີ່ນ້ອງ. ຄຳຫຼ້າກໍຊິເຂົ້າໄປກາບໄປໄຫວ້ ຄຳຫຼ້າໄປກ່ອນເດີພີ່ນ້ອງເດີ. ຫຼັງຈາກຄຳຫຼ້າເຂົ້າໄປກາບໄປໄຫວ້ຮຽບຮ້ອຍແລ້ວເນາະພີ່ນ້ອງເນາະ ກໍອອກມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງມາເບິ່ງຕໍ່ຢູ່ຂ້າງນອກເນາະພີ່ນ້ອງເນາະ. ແລ້ວຄຳຫຼ້າກໍຊິອອກໄປ ອັນນີ້ເພິ່ນເຮັດຈັ່ງໃດເນາະພີ່ນ້ອງເນາະ. ໄດ້ດູກະເມັ້ນເຂົ້າມາໄດ້ເດີພີ່ນ້ອງເດີ. ເປີດວ່າ ເປີດດວງບໍພີ່ນ້ອງ ນີ້ເນາະພີ່ນ້ອງ ແບບວ່າເພິ່ນເກັບສະສົມເປັນຂອງເກົ່າເນາະພີ່ນ້ອງເນາະ. ນີ້ ຄລິບນີ້ກະແບບແປກຫູແປກຕາເລີຍເນາະ ວັດຫົວກະບືເດ້ນີ້ພີ່ນ້ອງ. ພໍ່ແມ່ພີ່ນ້ອງເຮົາເຄີຍມາບໍ່? ຖ້າເຄີຍມາກະເມັ້ນມາໄດ້ເດີພີ່ນ້ອງເດີ. ຖ້າບໍ່ເຄີຍມາກະເບິ່ງໃນຄລິບນີ້ເນາະພີ່ນ້ອງເນາະ. ຄຳຫຼ້າກະຊິຖ່າຍຮອບໆໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເນາະ. ວັດຫົວກະບືເດ້ນີ້ພີ່ນ້ອງ. ວັດນີ້ກະໃຫຍ່ຄືກັນເນາະພີ່ນ້ອງເນາະ. ເພິ່ນປັບປຸງຫຼາຍເຕີບເນາະ ເພາະວ່າຄຳຫຼ້າກະບໍ່ໄດ້ມານານເດີພີ່ນ້ອງເດີ. ບໍ່ໄດ້ມາຫຼາຍເດືອນເດ້ ຫຼືວ່າເປັນປີແລ້ວບໍ່ຈັກເນາະ. ຄຳຫຼ້າມາກະຈົນງົງເນາະ ເຫັນແປກໆ ເພາະວ່າເພິ່ນຈັດໃໝ່ເນາະ. ຈັດໃໝ່ເຮັດໃໝ່ເນາະພີ່ນ້ອງ. ນີ້ ມີແຕ່ຂອງເກົ່າແກ່ເນາະພີ່ນ້ອງເນາະ ຕຳນານດະ ເພິ່ນສະສົມໄວ້ນີ້. ຄຳຫຼ້າກະໄດ້ຖ່າຍຮອບໆໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເດີ ນີ້ພີ່ນ້ອງເດີ. ຖ້າຄລິບນີ້ຄຳຫຼ້າທຳຜິດພາດກະຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ. ຄຳຫຼ້າກະໄດ້ຖ່າຍຮອບໆໄປແລ້ວ ກະຊິໄດ້ຈົບຄລິບໄປກ່ອນເນາະພີ່ນ້ອງເນາະ. ໃຜເຫັນຄລິບນີ້ກໍຂໍໃຫ້ທຸກທ່ານໄດ້ບຸນກຸສົນນຳກັນເບິດສູ່ຜູ້ສູ່ຄົນເນາະ ລວຍໆ ເຮັງໆ ຍິ່ງໆ ປັງໆ ຂຶ້ນໄປເດີພີ່ນ້ອງເດີ. ກະຂອບຄຸນພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມ ກົດຕິດຕາມຊ່ອງຄຳຫຼ້າ ເບິ່ງຄລິບໃຫ້ຄຳຫຼ້າຕັ້ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາເດີພີ່ນ້ອງເດີ. ຄຳຫຼ້າກະຊິໄດ້ຈົບຄລິບໄປກ່ອນແລ້ວ ກະຊິກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ.